ສີຊື່ໆ ພີ່ນ້ອງເອີຍເນາະ. ມ້າງຕະລຶມຕຶມຕ່ຳ ຕະລຶມຕຶມຕ່ຳລົງແລ້ວກະແລ້ວເນາະ. ພີ້ ທາງພີ້ ພີ່ນ້ອງເອີຍ ໝ່ອງອັນວ່າເພິ່ນເກັບອັນນີ້ໄວ້ເນາະ ສັງກະສີ ມີແຕ່ໃຫ້ນ້ອງຫົວເພິ່ນເກັບທ່ອນໂຮມໄວ້ເດີນ້ອງເດີ. ໂດຍ ເນາະ ແລ້ວຈັ່ງເອົາໄວ້ເຮັດແນວອື່ນ. ແຕ່ວ່າແດດຮ້ອນແຕ່ເຊົ້າໄດ໋ມື້ນີ້ພີ່ນ້ອງເອີຍ ຫາກະ 8 ໂມງ 9 ໂມງເຊົ້າເນາະ. ໂອ້ ຂໍອະນຸຍາດເດີພີ່ນ້ອງເອີຍເນາະ ຂຶ້ນເບິ່ງກ່ອນ. ຮຶບ ປຶບ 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 ເອົ້າ ຕູ້ເມເພິ່ນເຮັດກິນໄປສັງຊັ້ນນະ? ຈະໃຫ້ກິນ ກຳລັງອັນເຮັດກິນຕະຫຼອດ ເພິ່ນນີ້ປະຈຳຄົວພີ່ນ້ອງເອີຍເນາະ. ເນາະ ຊັ້ນລາວເຮັດຢາກແລ້ວໄດ້ໄປຈັກບາດນີ້ເນາະ. ໂດຍ ຕ້ອງຕັ້ງວົງກົບແດ່ ໃສ່ແດ່ ໃສ່ໝ່ອງນີ້ພີ່ນ້ອງເອີຍ ວົງກົບ ໃສ່ຢູ່ນີ້ອັນໜຶ່ງ ແລ້ວກໍໃສ່ຢູ່ນີ້ອັນໜຶ່ງ ແລ້ວກໍໃສ່ຢູ່ພຸ້ນອັນໜຶ່ງເນາະ ສາມອັນ. ມັນກໍຊິປະຢັດອັນວ່າໄມ້ຜາເຊື້ອລາລົງຫຼາຍຢູ່ ຄືວ່າໄດ້ມັນສູງເຮືອນລາວພີ່ນ້ອງເອີຍ ເຍີຈົນບໍ່ຢາກເຖິງຄື ແລ້ວກໍ ໂທ້ ແປນເອີດເຕີດ ພີ່ນ້ອງເອີຍ. ຕັດພາບບັນຍາກາດມາທາງພີ້ມື້ນີ້ເນາະ ພີ່ນ້ອງເນາະ. ບັນຍາກາດຕອນ 9 ໂມງເຊົ້າ ພີ່ນ້ອງເອີຍ ເຂົ້າມາອັບເດດການທຳງານຂອງຊ່າງບ້ານໜອງຫົວເພິ່ນເນາະ. ໂອ້ ພີ່ນ້ອງເອີຍ ເພິ່ນມ້າງ ໂອ້ ໂຫ ເພິ່ນມ້າງຫຼາຍແທ້ນີ້ເນາະ. ເພິ່ນຊິເຮັດແລ້ວຢູ່ບໍ່ມື້ນີ້? ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ. ມື້ນີ້ມາອັບເດດການທຳງານຂອງຊ່າງເພິ່ນ. ໂອ້ ແປນແທ້ນີ້ເນາະ. ເພິ່ນຊິເອົາໄມ້ອັນໃສລະບາດນີ້ ໃສ່ມັນບາດນີ້ ນ້ອງຫົວ. ສະບາຍດີເນາະ. ໃສຊ່າງໄປໃສແດ່ນີ້? ເຂົາວ່າຢາກໄດ້ໄມ້ 18. ໂອ້ ຢາກໄດ້ໄມ້ 18. ແມ່ນ. ໂອ້ ເພິ່ນມ້າງອອກແລ້ວ ມັນບໍ່ມີໄມ້ໂຄງມັນບາດນີ້. ເນາະ ໄດ້ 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 ດຽວຊິອັນບອກທາງບ່າວບຸນເພິ່ນໃຫ້ອັນ ໂອ້ຍເນາະ ເພິ່ນຢາກໄດ້ຈັກເສັ້ນກ່ອນເນາະ? ແປດເສັ້ນ. ແປດເສັ້ນ ແປດເສັ້ນ ມັນຊິເອົາມາແນວໃດເດ້ບາດນີ້? ໄປແບກເອົາໄດ້ບໍ່? ຊື້ຢູ່ນອກນີ້ໃຫ້ເຂົາເຈົ້າມາສົ່ງ. ໃຫ້ເພິ່ນມາສົ່ງກໍໄດ້ບໍ? ເອົາ ຂໍຟັງສຽງແດ່. ໄດ້ຫຍັງສູ່ເພິ່ນກິນມື້ນີ້? ອັນນັ້ນເຂົາເຈົ້າເຮັດກິນມາ ນ້ອງໄປຂຸດຈິລໍ. ໂອ້ ອັນຊ່າງເພິ່ນ ອໍ ເພິ່ນກິນອາຫານພານປ່າມື້ນີ້. ໂອ້ ພີ່ນ້ອງເອີຍເນາະ ເປັນອາຫານພື້ນເມືອງຂອງເພິ່ນ ພີ່ນ້ອງເອີຍເນາະ. ທາງນີ້ເພິ່ນນິຍົມກັນກິນແຫຼະຢູ່ພີ້ເນາະ. ອ້າຍຊື້ມາໃຫ້ແນວກິນ. ໂອ້ຍ ຂອບໃຈ. ເອົາໄວ້ເດີ ມີຫຼາຍຢ່າງຢູ່ ມີທັງປີ້ງໄກ່ ແລ້ວກໍປີ້ງອີ່ຫຍັງ ພໍຍໍຊ່າງເພິ່ນຕອນທ່ຽງເນາະ. ໂດຍ ຕອນເຊົ້ານີ້ເພິ່ນກິນແລ້ວບໍ່? ຍັງ. ຍັງຢູ່. ໂດຍ ນ້ອງໄປຂຸດຈິລໍ ແຕ່ວ່ານ້ຳຂຶ້ນໄປບໍ່ໄດ້. ນ້ຳຂຶ້ນ? ແມ່ນ. ເອົ້າ ຄືຊ່າງວ່າແທ້ ນ້ຳຄືຂຶ້ນມື້ນີ້? ເອົ້າ ຝົນຕົກຢູ່ຫວຽດເດ້ ນ້ຳມັນກໍເລີຍຂຶ້ນ. ອໍ ຝົນຕົກຢູ່ທາງເໜືອ ນ້ຳໄຫຼລົງມາ. ແມ່ນ. ເນາະ ຄືຟ້າຝົນບໍ່ໄດ້ຕົກ ຄືວ່ານ້ຳຂຶ້ນພີ່ນ້ອງ. ໄດ້ຢູ່ບໍ່ ຈິລໍ ໄດ້ບໍ່? ໄດ້ໜ້ອຍດຽວ. ໄດ້ໜ້ອຍດຽວ. ໂອ້ຍ ເພາະວ່າຊິຂ້າມເຊກໍບໍ່ໄດ້ ຂ້າມຫ້ວຍກໍບໍ່ໄດ້ ນ້ຳເລິກ. ຢ່າໄປເດ້ເນາະ ອັນຕະລາຍເດ້. ເຫັນເຈົ້າລົງຕອນນັ້ນ ເຫັນບໍ່ FC ໂອ້ຍ ຮ້ອງນຳແຊວໆ ພີ່ນ້ອງເອີຍເນາະ. ເອົາໃຫ້ຕູ້ແມ່ໄວ້ກ່ອນ ດຽວເຮົາມາເບິ່ງ. ໂອ້ ເພິ່ນມ້າງແຕ່ຂ້າງດຽວນີ້ເນາະ. ໄປ ເນາະ ເຂົ້າມາບໍ່ທ່ວງບໍ່ທັນການມົງການມ້າງເພິ່ນຊ້ຳ ພີ່ນ້ອງເອີຍເນາະ. ໂຕ ໂອ້ ສະແດງວ່າເພິ່ນມ້າງອອກແລ້ວ ມັນບໍ່ມີໄມ້ອັນນີ້ເລີຍນີ້ເນາະ. ໂດຍ. ອັນໄມ້ຕົວເກົ່າອັນນີ້ຊະນ້ອງ ເພິ່ນມ້າງແລ້ວເພິ່ນ ມັນອັນບໍ່? ໂອ້ຍ ພີ່ນ້ອງ ປະມານແປດໂຕວ່າຊັ້ນເນາະ. ມັນຕ້ອງໄດ້ໃຊ້ໄມ້ໃໝ່ເດ້ ແມ່ນຄວາມລະພີ່ນ້ອງເອີຍ. ອ້າຍ ແປນເອີດເຕີດມື້ນີ້ເນາະ. ຊ່າງເພິ່ນມາລົງມືເດີພີ່ນ້ອງເອີຍເນາະ. ບ້ານນີ້ ເຮືອນຊານຂອງນ້ອງຮົວເພິ່ນເນາະ ກະຕອນນີ້ກຳລັງຊິໃສ່ແຜ່ນໃສ່ຝາໃໝ່ເນາະ. ກ່ອນອື່ນເດີ ເພິ່ນວ່າຖ້າໄມ້ 48 ກ່ອນວ່າຊັ້ນພີ່ນ້ອງເອີຍ. ອັນນ້ອງວ່າຊ່າງເພິ່ນໄປໃສເກາະ? ເພິ່ນເຮັດຫ້ອງນ້ຳ. ເພິ່ນ ມັນບໍ່ມີໄມ້ແລ້ວ ເຮັດຕໍ່ບໍ່ໄດ້ເນາະ. ແມ່ນ. ພາຂຶ້ນເບິ່ງແດ່ ພາຂຶ້ນເບິ່ງເທິງໆແດ່ເນາະ. ຄືແປນຄັກແທ້ ມ້າງເຮືອນລາວບໍ່ແລ້ວ ຝົນຕົກມາມື້ແລງນີ້ປຽກບໍ່ແລ້ວນີ້ເນາະ. ນີ້ພີ່ນ້ອງເອີຍ ແປນເອີດເຕີດຢູ່ເນາະ. ເພາະວ່າມ້າງງ່າຍຢູ່ ມັນເປັນແຕ່ສັງກະສີຊື່ໆ ພີ່ນ້ອງເອີຍເນາະ. ມ້າງຕະລຶມຕຶ້ມຕັ້ມ ຕະລຶມຕຶ້ມຕັ້ມລົງແລ້ວກະແລ້ວເນາະ. ພີ້ ທາງພີ້ ພີ່ນ້ອງເອີຍ ໝ່ອງອັນວ່າເພິ່ນເກັບອັນນີ້ໄວ້ເນາະ ສັງກະສີ. ມີແຕ່ໃຫ້ນ້ອງຮົວເພິ່ນເກັບທ່ອນໂຮມໄວ້ເດີນ້ອງເດີ. ໂດຍ. ເນາະ ແລ້ວຈັ່ງເອົາໄວ້ເຮັດແນວອື່ນ. ຂຶ້ນເບິ່ງແດ່ໄປເນາະ ເປັນຈັ່ງໃດພີ່ນ້ອງເອີຍ. ແຕ່ວ່າແດດຮ້ອນແຕ່ເຊົ້າເດ້ມື້ນີ້ພີ່ນ້ອງເອີຍ ຫາກະ 8 ໂມງ 9 ໂມງເຊົ້າເນາະ. ໂອ້ ຂໍອະນຸຍາດເດີພີ່ນ້ອງເອີຍເນາະ ຂຶ້ນເບິ່ງກ່ອນ. ປຶບ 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 ປຶບ. ເອົ້າ ຕູ້ແມ່ເພິ່ນເຮັດກິນໄປສັງຊັ້ນນະ? ໃຊ່ກິນ. ກຳລັງອັນເຮັດກິນຕະຫຼອດ ເພິ່ນນີ້ປະຈຳຄົວພີ່ນ້ອງເອີຍເນາະ. ແມ່ນົມເພິ່ນນີ້. ເບິ່ງ ເບິ່ງ ເບິ່ງຫັ້ນເນາະ. ກ່ອນເພິ່ນຊິວາງວົງກົບໄດ້ກໍຕ້ອງເອົາໄມ້ວ່າຊັ້ນພີ່ນ້ອງເອີຍເນາະ. ບໍ່ມີໄມ້ ຕ້ອງເອົາໄມ້ຕອກໂຄງມັນກ່ອນ ເພາະວ່າໄມ້ຕົວທີ່ວ່າມ້າງອອກນັ້ນ ມັນບໍ່ພໍເນາະ. ອັດຂຶ້ນຮອດພຸ້ນເລີຍ ທວນທາງເທິງພຸ້ນກໍອັດເລີຍພີ່ນ້ອງເອີຍ. ແປນເອີດເຕີດຢູ່ບາດນີ້. ກິນເຂົ້າແລ້ວບໍ່ເຈົ້າ? ຍັງ. ຍັງຢູ່. ໂດຍ. ຈັ່ງວ່າຖ້າພວກອ້າຍໄປຈັກອັນນີ້ເນາະ. ຫາກໍມາແຕ່ຂຸດຈິໂລ. ທາງບ່າວບຸນເພິ່ນຍັງລົມນຳອັນນ່າຜູ້ໃຫຍ່ເພິ່ນຢູ່ລົດຢູ່ພີ່ນ້ອງເນາະ. ມໍເຕີໄຊ ແລະຊິພາກັນນອນໃສຊະມື້ແລງ? ຮະ? ໂອ້ ນອນຢູ່ນີ້ ນອນຢູ່ນີ້ແຫຼະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ເບິ່ງ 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 ຄຳເອົາອັນໄມ້ 48 ມານີ້ກໍເພິ່ນໃຫ້ເພິ່ນຕອກເນາະ. ດຽວຊິເດັ່ງມືໃຫ້ເດີ. ດຽວຊິເປັນໂທດແລ້ວພີ່ນ້ອງ ມ້າງເຮືອນລາວແລ້ວຍັງອັນໄມ້ບໍ່ພໍເນາະ. ຄືຂາມີແຕ່ໄມ້ອັນເກົ່າ ຕອກນີ້ມັນຕ້ອງອັນວ່າເອົາຫຍັງ ນັອດຍິງເອົາເນາະ ຊັ້ນນະບໍ່ໄດ້. ພີ່ນ້ອງ ໃຄຢູ່ເຂົ້າຂອງລາວກໍບໍ່ໄດ້ຫຼາຍເນາະ ທີວົງທີວີ ແຟນລາວກໍມີຄົນດຽວ ພີ່ນ້ອງເອີຍເນາະ. ອັນຕອນນີ້ ໂອ້ຍເນາະ ແອທຳມະຊາດເນາະ ເຢັນເນາະ. ໜາວບໍ່ມື້ຄືນ ໜາວບໍ່? ບໍ່ ບໍ່ໄດ້ໜາວປານໃດ. ບໍ່ໜາວເນາະ. ໂດຍ. ມື້ແລງເດ້ເຈົ້າຊິໜາວ. ມື້ແລງນີ້ຕຽມໂຕໂລດພີ່ນ້ອງເອີຍເນາະ. ເຮັດຈັ່ງໃດເດ້ບາດນີ້ພີ່ນ້ອງເອີຍ. ໄປຍ່າງໆອອກເບິ່ງຕູ້ແມ່ເພິ່ນກໍໄດ້. ອັນນີ້ອັນບົງກົບເພິ່ນເອົາຂຶ້ນມາເນາະ. ໂດຍ. ເຮັດຈັ່ງໃດເດ້ແມ່ ມື້ແລງນີ້ນອນອັນວ່າໜາວແທ້ໆໂລດມື້ແລງນີ້ເນາະ. ເນາະ ສະບາຍດີຕູ້ແມ່ເພິ່ນພີ່ນ້ອງເອີຍ. ໂດຍ ສະບາຍດີ. ເຮັດກິນຫຍັງ? ອັນນີ້ຕົ້ມກຸລຸກຂົ້ວຢູ່. ໜຶ້ງເຂົ້າ. ຮະ? ຊິໜຶ້ງເຂົ້າອີກແລ້ວ? ໂອ້ຍ ພີ່ນ້ອງເອີຍເນາະ ຊິໃຫ້ກິນເຂົ້າຮ້ອນຕະຫຼອດເດ້ນະ ອັນນີ້ເນາະ. ພຸ້ນແຫຼະ ບັດມ້າງໄມ້ອີ່ຫຍັງມັນອອກມາແລ້ວ ຊິໃຫ້ຊ່າງເພິ່ນປ່ຽນໂຕນີ້ນຳເລີຍເນາະ. ເອົາຝາສັງກະສີນີ້ອອກ ແລ້ວກໍເອົາໄມ້ໂຕແປ້ນຫັ້ນນະ ມາຕອກໃສ່ ເພື່ອຄວາມແໜ້ນໜາ. ມື້ວານນີ້ລົມພັດ ອັນນີ້ມື້ວານນີ້ເນາະ. ໂດຍ. ຕຶ້ມ ຕຶ້ມ ຕຶ້ມຢູ່ພີ່ນ້ອງເອີຍ. ໂອ້ຍ ດຽວຈະໃຫ້ຊ່າງເພິ່ນແປງໃຫ້ເດີ. ໂດຍ. ຈັກຄົນກໍຊ່າງເພິ່ນມານີ້? ສີ່ຄົນ ຫ້າຄົນປະມານນັ້ນ. ຫ້າຄົນພຸ້ນ ຍັງພໍແລ້ວ ຈັ່ງໄວພີ່ນ້ອງເອີຍເນາະ ມາກໍບໍ່ທ່ວງບໍ່ທັນ. ແຕ່ເພິ່ນນະ ນັ້ນນະ ຫົກຄົນ. ຫົກຄົນ ມາຢຽບຕີນກັນບໍ່ນີ້ພີ່ນ້ອງເອີຍເນາະ. ໂພດດອກ ຫົກຄົນ ກະຄຳ ອຸປະກອນ ເຂົາມາມ້າງແຕ່ເຊົ້າພຸ້ນນະ ແຕ່ 6 ໂມງ ເຂົາເຈົ້າມາ. ຕາຍ ມາລົດແລ່ນເອີດເຕີດພີ່ນ້ອງເອີຍ ມາບໍ່ທັນຊ້ຳ ວ່າຊິມາໃຫ້ພີ່ໃຫ້ນ້ອງເບິ່ງ ຢ້ານວ່າເງິນກີບເງິນຮາງເພິ່ນຕົກລົງຈາກອັນແຜ່ນຈາກຝາ ແລ້ວບັດມາເພາະວ່າກ້ຽງເອີດເຕີດເນາະ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ເຮັດວຽກເລີຍພີ່ນ້ອງ ບໍ່ຕ້ອງຖ້າ ເພາະວ່າຢາກໃຫ້ມັນໄວເນາະ. ເຈົ້າຊິໄດ້ຢູ່ເຮືອນໃໝ່ໄວໆ. ອັນນີ້ມັນລົມມາແລ້ວພີ່ນ້ອງເອີຍ ຈັກວ່າພາຍຸກໍຊິເຂົ້າບໍ່ຈັກມື້ນີ້ ເພາະວ່າຕົກຢູ່ຫວຽດພຸ້ນມື້ຄືນນີ້ເນາະ ມັນກໍເລີຍນ້ຳຫຼາຍ. ອັນນີ້ກໍຕ້ອງໄດ້ເອົາອອກເດ້ ຕັ້ງບົງກົບຢູ່ນີ້ເນາະ. ອັນໂທລະທັດເຈົ້າເປັນຫຍັງເກາະ ເຈົ້າເວົ້ານີ້? ເສຍແລ້ວ. ມັນເສຍ? ໂດຍ. ແຕ່ດົນແລ້ວບໍ່? ໂດຍ ແຕ່ດົນ ເປີດບໍ່ໄດ້. ເຮັດຈັ່ງໃດລະບາດນີ້ພີ່ນ້ອງ? ບໍ່ໄດ້ເອົາໄປສ້ອມຈັກເທື່ອບໍ່? ບໍ່ມີເງິນໄປສ້ອມ ກໍເລີຍປະໄວ້ຫັ້ນ. ມີຢູ່ບໍ່ຮ້ານສ້ອມຢູ່ແຖວ ອັນ ໃກ້ບ້ານເຈົ້າ? ບໍ່ມີ. ອ້າວ ພີ່ນ້ອງເອີຍເນາະ ແຕ່ເກົ່ານີ້ ຄັນຢູ່ຂົງເຂດນີ້ ເຮືອນໃດມີໂທລະທັດນີ້ ໂອ້ ເຕັມປຶ້ງເດ້ເຮືອນນັ້ນເນາະ. ເດັກນ້ອຍແກ່ນຄືຫຍັງນີ້ເດ້. ມີຫຼາຍຢູ່ບ້ານນີ້ເນາະ. ໂດຍ. ມີຫຼາຍຢູ່ ອັນນີ້. ເອົາຊະ ພີ່ນ້ອງເອີຍ ເພື່ອບໍ່ເປັນການເສຍເວລາ ດຽວບ່າວຈັນຊິອອກໄປສັ່ງໄມ້ເນາະ. ໂດຍ. ສັ່ງໄມ້ມາໃຫ້ ຊິໄດ້ໃຫ້ຊ່າງເພິ່ນ ຈະໄດ້ມາເຮັດ ຈະໄດ້ນອນພໍໄດ້. ໃຫ້ຊ່າງເພິ່ນໂທເອົາກໍໄດ້ ໃຫ້ເຈົ້າ ໃຫ້ເພິ່ນໂທມາເລີຍກໍໄດ້ ເພິ່ນຮູ້ເບີກັນຢູ່ບໍ່? ໂດຍ. ເອົາເລີຍ ດຽວອັນຊິໄປຈ່າຍ ພວກອ້າຍຊິໄປຈ່າຍໃຫ້ເພິ່ນດອກເນາະ. ໄມ້ເອົາຈັກເສັ້ນຈັກເສັ້ນກໍບອກເພິ່ນເດີ. ໂດຍ. ດຽວຈັ່ງແຈ້ງເພິ່ນເລີຍ ຈັ່ງບໍ່ໄດ້ຖ້າພີ່ນ້ອງເນາະ. ຊັ້ນລາວເຮັດຢາກແລ້ວໄດ້ໄປຈັກບາດນີ້ເນາະ. ໂດຍ. ຕ້ອງຕັ້ງບົງກົບແດ່ ໃສ່ແດ່ ໃສ່ໝ່ອງນີ້ພີ່ນ້ອງເອີຍ ບົງກົບ ໃສ່ຢູ່ນີ້ອັນໜຶ່ງ ແລ້ວກໍໃສ່ຢູ່ນີ້ອັນໜຶ່ງ ແລ້ວກໍໃສ່ຢູ່ພຸ້ນອັນໜຶ່ງເນາະ ສາມອັນ. ມັນກໍຊິປະຢັດອັນວ່າໄມ້ຝາເຊື້ອລາລົງຫຼາຍຢູ່ ຄືວ່າໄດ້ມັນສູງເຮືອນລາວພີ່ນ້ອງເອີຍ ເຍີ້ຈົນບໍ່ຢາກເຖິງຄື ແລ້ວກໍເພື່ອອັນນັ້ນມັນອີກເນາະ. ມັນກໍເລີຍຢາກເປືອງໄມ້ຝາເຊື້ອລາແດ່ ທາງນັ້ນກໍຊິເຮັດຂຶ້ນເຕັມເລີຍ. ແຕ່ວ່າສັງກະສີນີ້ຮົ່ວບໍ່ນ້ອງ ຮົ່ວບໍ່? ກໍຮົ່ວຢູ່. ອັນເຮືອນຫຼັງນີ້ນີ້ ຕັ້ງແຕ່ເຈົ້າ ຕັ້ງແຕ່ຍັງນ້ອຍ. ເຈົ້າກໍເກີດຢູ່ເຮືອນຫຼັງນີ້ບໍ່? ບໍ່. ບໍ່ແມ່ ອັນນ້ອງຫົວເພິ່ນເກີດຢູ່ເຮືອນຫຼັງໃດແມ່? ຢູ່ເຮືອນຫຼັງພຸ້ນ ຕັ້ງແຕ່ຢູ່ ຢູ່ທາງ ອັນຢູ່ໃນບ້ານພຸ້ນບໍ່? ແມ່ນ. ຄິດວ່າເກີດຢູ່ເຮືອນຫຼັງນີ້ເນາະ. ໂອ້ ສ່ຳອາຍຸເຈົ້າໄດ້ນີ້ເນາະ. ຢູ່ເຮືອນຫຼັງນ້ອຍໆ ຢູ່ທາງໃນພຸ້ນ. ຈັ່ງພໍເຮືອນຈັ່ງຫົວ ຈັ່ງໃສ່ຊື່ລູກຫົວເນາະ ນ້ອງຫົວ ພີ່ນ້ອງເອີຍເນາະ ຫົວ ຫົວ ຫົວເນາະ. ເອົາ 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 ສະ ຫາກິນເຂົ້າກິນນ້ຳເດີ. ໂດຍ. ອ້າຍຍັງບໍ່ຟ້າວກິນເດີເນາະ ໝູ່ມາຄົບກ່ອນ. ໄດ້ຍິນເຖົ້າລຸງ ວ່າລຸງເຮີມລຸງຫຍັງກໍຊິເຂົ້າມາຢູ່ ດຽວມາພ້ອມກັນ ດຽວຈັ່ງນັ້ນ ອັນແນວກິນກໍເອົາໃຫ້ຊ່າງເລີຍເນາະ ຊື້ມາຕ້ອນຊ່າງເພິ່ນເດີ. ໂດຍ. ເນາະ ດຽວຖ້າທາງບ່າວບຸນບ່າວນັ້ນກ່ອນ ເພິ່ນຊິເຂົ້າມາຢູ່ມື້ນີ້ ວ່າຢາກມາອັບເດດເບິ່ງນຳກັນນີ້ແຫຼະເນາະ. ບ່າວບຸນບ້ານປ່າກັບອາຈານກໍມາຢູ່ ອາຈານມາຫາຢູ່ບໍ່ວານ? ມາ. ເພິ່ນໄດ້ໄປສັ່ງມາຕ້ອນ? ຫໍ່ສົ້ມ. ຫໍ່ສົ້ມຫຍັງ? ຫໍ່ສົ້ມມັນ ຊີ້ນໝູປ່າ. ໂອ້ ເພິ່ນຫາລະຊື້ເອົານຳທາງຫັ້ນເດ້ເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ແປນເອີດເຕີດເດີມື້ນີ້ເນາະ ມາ ອັບເດດລ່າສຸດເຮືອນນ້ອງຫົວເພິ່ນ. ໄປຊະນ້ອງ ລົງຕະລຸ່ມຕະລ່າງກ່ອນ ໄປເນາະ. ກົກໄມ້ນີ້ໃຜອັນເອົາຂຶ້ນນ້ອງ? ຊຸມເຈົ້າບໍ່ຂຶ້ນ? ຮະ? ອ້າຍ ຜູ້ທີ່ນັ່ງ. ໂອ້ ອ້າຍຜູ້ແບກເຂົ້າມື້ນັ້ນບໍ່? ແມ່ນ. ຮ້ອນ ບັດປົງໃໝ່ນີ້ຊ່ຳຊິກິນໄດ້ນີ້ ໃບອັນຜັກຂີ້ເຫຼັກນີ້ພີ່ນ້ອງເອີຍເນາະ. ຜັກຂີ້ເຫຼັກບ້ານ ເນາະ ແປນໆ ສວຍງາມ. ໄກ່ຍັງບໍ່ໄດ້ປ່ອຍເລີຍບໍ່ນ້ອງໄກ່? ຍັງ. ພີ່ນ້ອງເອີຍ ເພາະວ່າຄັນປ່ອຍແລ້ວກະໄດ້ຢູ່ ຢ້ານແຕ່ມັນໄປແຫຼະເນາະ. ແມ່ນ ໄກ່ນີ້ ຈັກໂຕເກາະ? ເກົ້າໂຕ. ເກົ້າໂຕ. ໂອ້ ເລກງາມແທ້ ບ່າວໄລເອົາມາໃຫ້ກໍໄດ້ພີ່ນ້ອງເອີຍ. ເຈົ້າຂອງອັນວ່າຊື້ໄກ່ມາຍັງບໍ່ເຫັນມາຢ້ຽມດົນເຕີບຢູ່ເດ້ພີ່ນ້ອງເອີຍເນາະ. ອໍ ເພິ່ນ ອັນ ຮັງອີ່ຫຍັງມັນກໍເຮັດເອງໄດ້ບໍ່ນີ້? ໃຜເຮັດໃຫ້ຮັງມັນ? ໂຕແມ່ເພິ່ນກໍເກັ່ງເດ້ພີ່ນ້ອງ. ໂອ້ ມີແຕ່ໂຕໃຫຍ່ໆ ອັນນີ້ ສະນັ້ນກໍໄຂ່ແຫຼະອັນນີ້ເນາະ. ຊ່ຳປ່ອຍນີ້ມັນຊິເຂົ້າຄອກຄືເກົ່າຢູ່ບໍ່ເນາະ? ເພາະວ່າໄກ່ບ້ານນີ້ມັນຕ້ອງປ່ອຍແຕ່ເກົ່າ ແຕ່ບໍ່ເປັນຫຍັງ ເຮົາເກືອຢູ່ນີ້ມັນກວ້າງຢູ່ເນາະ. ໂດຍ. ຢ້ານປ່ອຍນີ້ ຢ້ານໄປທົ່ວທີບ ຢ້ານມັນບໍ່ເຈີ ຢ້ານຄົນແລະລັກເອົາເນາະ. ໄກ່ຄືໄກ່ພີ່ນ້ອງເອີຍ ໃຜກໍວ່າໄກ່ຜູ້ນັ້ນຜູ້ນີ້ໂຢເນາະ ບໍ່ຈື່ຊ້ຳ. ເອົາແລ້ວຫັ້ນພີ່ນ້ອງເອີຍ ອັນນີ້ເພິ່ນມ້າງໄມ້ລົງມາກໍຫຼາຍເຕີບເນາະ. ສະໝ້ອຍຊິມີຢູ່ບາດນີ້ພີ່ນ້ອງເອີຍ ຊ່າງເພິ່ນປົບໄປເຮັດຫ້ອງນ້ຳໝົດແຫຼະ. ໃຫ້ເພິ່ນເອົາມາໂລດເດີເນາະ ໃຫ້ຊ່າງເພິ່ນໂທຫາໂລດ. ຕ້ອງໄປບອກເພິ່ນກ່ອນ. ບອກຊ່າງ ເພິ່ນບອກແຕ່ເມື່ອກີ້ນີ້ວ່າໃຫ້ໂທຫາບ່າວບຸນ ແຕ່ບໍ່ຕິດ. ໂອເຄ ກໍເລີຍບໍ່ກ້າສັ່ງ ກໍເລີຍໃຫ້ຖ້າເຊື່ອອ້າຍມາກ່ອນ. ໄດ້ ໄດ້ ໄດ້ເນາະ ຢູ່ຮ້ານໃກ້ໆນີ້ແຫຼະເນາະ ໃຫ້ເພິ່ນມາສົ່ງໂລດ. ຊິເອົາອັນ 8 ບໍ່ ຫຼືວ່າ 10 ກະລອງໃຫ້ຊ່າງເພິ່ນບໍລິຫານເບິ່ງໂລດເດີ. ໂດຍ ນ້າບ່າວບອກແລ້ວວ່າ 8 ເຊັນນະ 8 ເຊັນ ແທກມາແລ້ວ ໄມ້ 48 ເນາະ. ແຕ່ວ່າໄມ້ໂຕອັນເກົ່າມັນນີ້ ໄມ້ໃຫຍ່ເດ້ ອັນເພິ່ນເຮັດພີ່ນ້ອງເອີຍ ທາງເຮືອນໜອງຫົວເປັນໄມ້ໜ້າ 10 ພຸ້ນເດ້ນີ້ເນາະ. ໂຕນັ້ນໄດ້ແລ້ວ ໂຕນັ້ນເນາະ. ໄດ້ແລ້ວ ຍັງແຕ່ໂຕນີ້ກັບໂຕຂ້າງທາງພຸ້ນອີກ ພີ່ນ້ອງ. ອັນນີ້ກໍລົດເກັງລາວ ພີ່ນ້ອງເອີຍເນາະ ເພິ່ນໄປຍູ້ນ້ຳ ຍັງໄປຍູ້ຢູ່ບໍ່ຄຸມື້ນີ້ກະ? ໄປ. ຍູ້ເທື່ອລະໜ້ອຍເອົາ ເພິ່ນບອກເນາະ ມັນຈັ່ງບໍ່ແຜ່ແຮງຊຸມເຈົ້າເດີ. ຫ້ອງນ້ຳກໍມີແລ້ວເພິ່ນນີ້ ພີ່ນ້ອງເອີຍ ຕັ້ງແຕ່ນ້ຳເນາະ. ໂດຍ. ຈັ່ງໃດເດ້ພີ່ນ້ອງເອີຍ ນ້ອງເພິ່ນຊິມີນ້ຳນີ້ບາດນີ້ເນາະ. ເອົາ ຈັ່ງໃດກໍເອົາຕາມຂັ້ນຕອນໄປກ່ອນເນາະນ້ອງເນາະ. ໂດຍ. ເອົາເຮືອນເອົາຊານຊະກ່ອນພີ່ນ້ອງເອີຍ ເພາະວ່າມັນໜາວ ຂີ້ງໍຢູ່ມື້ແລງນີ້ ລາວຊິນອນຕາກກັບພັດລົມໃຫຍ່ກຸ້ມໆຢູ່ນີ້ແລ້ວ ອັນນີ້ພີ່ນ້ອງເອີຍເນາະ. ໂອເຄ ດຽວທາງບ່າວຈັນອອກໄປຈ່າຍຄ່າອັນນີ້ເພິ່ນກ່ອນເດີຊະເດີ. ໂດຍ. ຊິໃຫ້ທາງບ່າວບຸນເພິ່ນຈ່າຍ ແລ້ວກໍໃຫ້ເພິ່ນເອົາໃບປະຕູມາເລີຍພີ່ນ້ອງເອີຍເນາະ. ຈັດໃບປະຕູມາເລີຍ ດຽວຊິແວະຊື້ນຳຮ້ານນຳທາງນີ້ແຫຼະເນາະ. ໂດຍ. ເອົາ ໂອເຄ ສຳລັບຄລິບນີ້ໄປກ່ອນຊະເດີນ້ອງ. ສະບາຍດີ. ສະບາຍດີເນາະ. ໂອເຄ ພີ່ນ້ອງເອີຍເນາະ ໂອ້ຍ ມາບໍ່ທັນຊ້ຳ ມິດສະໝ້ອຍສະໝີ່ ວ່າຊິໄດ້ເຫັນເຄາະອັນວ່າສັງກະສົງກະສີ ພີ່ນ້ອງເອີຍ. ໂອ້ ແຕ່ວ່າຮ້ອນມື້ນີ້ເນາະ. ໂດຍ ບອກຊ່າງເລີຍ ອັນນັ້ນນ້ອງ ໃຫ້ເພິ່ນສັ່ງມາໂລດເດີ. ມັນຈັ່ງ ຊັ້ນເຈົ້າມື້ແລງນີ້ ໂອ້ຍ ນອນໜາວເດ້ນີ້ພີ່ນ້ອງ. ບອກຊ່າງເພິ່ນໃຫ້ສັ່ງມາໂລດ ໄມ້ 48 8 ເຊັນ ວ່າຊັ້ນພີ່ນ້ອງເອີຍເນາະ. ເອົາ ກໍຈັ່ງໃດກໍຂໍຂອບໃຈພີ່ນ້ອງເອີຍ ເບິດສູ່ຄູ່ສູ່ຄົນເນາະ ທີ່ຕິດຕາມເບິ່ງເຄສຂອງນ້ອງຫົວເນາະ. ລ່າສຸດນີ້ເພິ່ນໄດ້ຮື້ໄດ້ມ້າງແລ້ວເດີພີ່ນ້ອງເອີຍເນາະ. ມ້າງຮຽບຮ້ອຍແລ້ວເນາະ ພີ້ກອງໂພນໆຢູ່ພີ້ ໄມ້ກໍຍັງດີຢູ່ເດ້ນີ້ພີ່ນ້ອງເອີຍ. ເປັນໄມ້ ເຖິງວ່າໄມ້ມັນແຫ້ງຄັກແລ້ວນະເນາະ ກະເອົາໄວ້ ຊິໄວ້ໃຫ້ຊ່າງເພິ່ນກົບ ແລ້ວກະເອົາໂຕໃສ່ໂຕທັງເຮືອນຄົວລາວຫັ້ນເນາະ. ເນາະ ຕິດຕາມເບິ່ງຊົມອີກພີ່ນ້ອງເອີຍເນາະ. ເຫັນຄວາມຄືບໜ້າແລ້ວມື້ນີ້ ບ້ານໜອງຫົວຮື້ຖອນແລ້ວພີ່ນ້ອງເອີຍເນາະ ແມ່ນເອີດເຕີດ. ເອົາ ໂອເຄ ສຳລັບຄລິບນີ້ ວ່າຈັນຂໍໂຕກ່ອນພີ່ນ້ອງເອີຍ ພົບເຈີກັນອີກຄລິບໜ້າແລ້ວກັນເນາະ. ຄລິບນີ້ສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ເຈີກັນໃໝ່ເດີພີ່ນ້ອງເດີເນາະ.